ສະບາຍດີທຸກຄົນ ສະບາຍດີຍາມເຊົ້າເນາະ ສະບາຍດີສາວຕີເນາະ. ສະບາຍດີທຸກຄົນ. ສາວຕີພາພີ່ນ້ອງໄປໃສມື້ນີ້? ມື້ນີ້ຊິພາທຸກຄົນໄປຕັກນ້ຳສ້າງເນາະ. ບັນຍາກາດຍາມເຊົ້າເລີຍ. ໄປຕັກນ້ຳກິນເນາະ. ແມ່ນ ເພາະວ່າບໍ່ມີນ້ຳກິນນະ ມັນມືດແຕ່ເຊົ້າ ກໍຕ້ອງໄປຕັກແຕ່ເຊົ້າເນາະ. ໄປທຸກຄົນ ໄປເບິ່ງນຳກັນ. ເພາະວ່ານ້ຳທີ່ນ້ອງຢູ່ເຮືອນສາວຕີມັນກິນບໍ່ໄດ້ເນາະ. ນ້ຳທີ່ສາວຕີເຈາະນະພີ່ນ້ອງ ກິນບໍ່ໄດ້ພີ່ນ້ອງເອີຍ. ນ້ຳຕົວນັ້ນມັນຄິວເນາະ ກໍເລີຍຕ້ອງໄດ້ຈຳເປັນມາຕັກນ້ຳສ້າງທີ່ເຄີຍກິນແຕ່ກ່ອນຄືເກົ່າເນາະ ມາຕັກຄືເກົ່າ ໝ່ອງທີ່ເຄີຍຕັກຫັ້ນລະພີ່ນ້ອງ. ອັນນີ້ຄືນ້ຳກິນຂອງຊາວບ້ານເດີພີ່ນ້ອງເດີ. ໃຊ່ວະ ກິນສະຫຼີແລ້ວກິນຫຍັງວະ? ນີ້ແຫຼະນ້ຳກິນບ້ານໄທບ້ານນອກກັບສາວຕີເນາະ. ແຕ່ລະມື້ກໍກິນແຕ່ນ້ຳສ້າງນ້ຳບໍ່ນີ້ແຫຼະພີ່ນ້ອງ ບໍ່ມີນ້ຳສະອາດນ້ຳດື່ມດອກພີ່ນ້ອງເອີຍເນາະ. ມີນ້ຳສະອາດນ້ຳດື່ມ ແຕ່ວ່າບໍ່ມີເງິນ. ບໍ່ມີເງິນຊື້ ກໍບອກວ່າບໍ່ມີແລ້ວເນາະ. ຄັນມີເງິນກໍເວົ້າວ່າມີ ມີນ້ຳສະອາດກໍບໍ່ມີເງິນຊື້ກໍຄືເກົ່າແຫຼະເນາະ. ຈຳເປັນໄດ້ກິນນ້ຳບໍ່ຄືເກົ່າແຫຼະພີ່ນ້ອງ. ຫຼັງຈາກໄປຕັກນ້ຳເນາະ ຈັກໜ້ອຍກໍຊິໄປງານດອງເດ້ພີ່ນ້ອງ. ແມ່ນ. ຊ່ວງນີ້ນະງານດອງຕະຫຼອດເລີຍພີ່ນ້ອງເອີຍ ຈົນບໍ່ມີເງິນຊິໃສ່ຊອງແລ້ວເນາະ. ບໍ່ມີກໍຕ້ອງໄປຫາຢືມເຂົານະ. ແມ່ນ. ຈັກຊິຫາໃສເງິນແຕ່ໃສໃສ່ດອງພີ່ນ້ອງເອີຍເນາະ. ງານດອງຄູ່ມື້ເລີຍງານດອງເນາະ ເທື່ອລະ 2-3 ແສນ ໃສ່ໃນບັດເຊີນຫາພີ່ນ້ອງ. ໄດ້ຍິນບໍ່ສຽງຕູ້ນະ? ມື້ນີ້ສາວຕີຊິໄປລຳວົງໃຫ້ພີ່ນ້ອງເບິ່ງເດີ. ບໍ່ ເຂົາບໍ່ໄດ້ລຳວົງ. ເປັນຫຍັງ? ອັນນັ້ນເດ້ ເຂົາເຂົ້າຄຣິສມາດ ຄຣິສຕຽນ. ເຂົາລຳວົງ ລຳວົງຄືເກົ່າແຫຼະ. ບໍ່ ເຂົາເຕັ້ນ ບໍ່ໄດ້ເຕັ້ນເປີດເພງ. ຕ້ອງຄ່ອຍໆຕັກເນາະ ເພາະວ່າເຮົາຕັກໄວມັນຊິມີອີ່ຫຍັງເກາະ ຂີ້ດິນ. ມີຂີ້ດິນຂີ້ຝຸ່ນ. ຊ່ວງນີ້ນະພີ່ນ້ອງ ບ່າວໄທບ້ານນອກກະບໍ່ຄ່ອຍໄດ້ອອກຄລິບໄກປານໃດເນາະ. ແຕ່ກ່ອນນີ້ບ່າວໄທບ້ານນອກນີ້ໄປຖ່າຍຄລິບແຖວເມືອງນອງບໍ ຜູ້ສາວ ເວົ້າງ່າຍຊະ ໄປຫາຖ່າຍຜູ້ສາວເນາະ. ແຕ່ກະບໍ່ຄ່ອຍໄປພີ່ນ້ອງ ຊ່ວງນີ້ນະ ນ້ຳມັນແພງໆ ພີ່ນ້ອງເອີຍເນາະ. ໂອ້ຍ ເງິນເຕີມນ້ຳມັນນີ້ບໍ່ໄຫວແລ້ວພີ່ນ້ອງເອີຍເນາະ. ລິດໜຶ່ງ 40-50 ພັນກີບເນາະ. ໂອ້ຍ ຖ້າເຕີມເຕັມຖັງນີ້ລະດັບ 200,000 300,000 ແລ້ວເນາະ. ກໍເລີຍບ່າວໄທບ້ານນອກກໍບໍ່ຄ່ອຍໄດ້ໄປໃສ ຊຸມື້ນີ້ກໍຢູ່ແຕ່ເຮືອນກັບສາວຕີນີ້ລະພີ່ນ້ອງເອີຍ. ຖ້າຜູ້ໃດຢາກເບິ່ງໄທບ້ານນອກໄປຖ່າຍຜູ້ສາວກະເຕີມນ້ຳມັນໃຫ້ລາວເດີ. ແລ້ວກະອີກປະມານ 4-5 ມື້ແຫຼະ ບາງທີພີ່ນ້ອງເນາະ ບ່າວໄທບ້ານນອກກະຊິໄດ້ໄປຫາຊື້ຂອງເກົ່າອີກແລ້ວພີ່ນ້ອງເນາະ. ບໍ່ນະ ເປັນວ່າຕິບໍ? ໄປຫາຊື້ຂອງເກົ່າໄປກັບພີ່ນ້ອງຄົນຫວຽດຕອນນັ້ນພີ່ນ້ອງເນາະ. ກໍພໍມີເຕີມບັດເຕີມເບີແລ້ວພີ່ນ້ອງເອີຍເນາະ. ບາດແລ້ວໄທບ້ານນອກກໍຊິໄດ້ເດີນທາງອີກເນາະ ຖິ້ມສາວຕີໄວ້ຢູ່ເຮືອນຄືເກົ່າພີ່ນ້ອງ. ສາວຕີກໍຊິໄປຫາຜົວໃໝ່ເນາະ. ຊິໄປຫາຜົວໃໝ່ເລີຍບໍ? ໂອ້ ລາວວ່າຊິໄປຫາຜົວໃໝ່ເລີຍພີ່ນ້ອງ ລາວວ່າໃຫ້ຂ້ອຍໄປເນາະ. ໃຫ້ໄປຈັ່ງໃດເນາະ ບໍ່ມີເງິນໃຊ້ເນາະ. ໃໝ່ໆນີ້ກໍຊື້ໂທລະສັບໃຫ້ລາວເນາະ ຍັງຕິດໜີ້ຮ້ານ 4 ລ້ານກີບ ຍັງບໍ່ທັນຈ່າຍເທື່ອ. ບໍ່ແມ່ນນະ ລາວບໍ່ມີໂທລະສັບໃຊ້ ກໍເລີຍຕິດໜີ້ໂທລະສັບໃນຮ້ານໃຫ້ລາວໃຊ້ເນາະ. ຕອນນີ້ຍັງຕິດໜີ້ເພິ່ນຢູ່ 4 ລ້ານກີບ. ຜົວກໍຕ້ອງໄປຫາເງິນໃຊ້ໃຫ້ເມຍແລ້ວບັດນີ້ເນາະ. ມັນເປັນຂໍ້ອ້າງເດີ. ເມື່ອຍຄືກັນແຫຼະເນາະ. ອັນໃດເມື່ອຍ? ເມື່ອຍແລ້ວຕັກນ້ຳ ເຈັບແຂນເຈັບຂາ. ກາ າດຈັກອີ່ຫຍັງ ຈັກໜ້ອຍໜາວ ຈັກໜ້ອຍຮ້ອນ. ອາກາດໜາວ ແດດ ຮ້ອນ ໜາວ ແດດ ຮ້ອນ ສະເພາະບັນຍາກາດໃນມື້ດຽວນະ ມັນປ່ຽນໄປປ່ຽນມານີ້ພີ່ນ້ອງເນາະ ເຮັດໃຫ້ຄົນບ້ານນອກບ້ານນາເຮົາເປັນຫວັດເປັນໄອຫຼາຍເນາະ ເປັນງ່າຍເລີຍເນາະ ສາວຕີເນາະ. ແມ່ນ. ດຽວບ່າວໄທບ້ານນອກເກັບເງິນກ່ອນພີ່ນ້ອງ ຊິພາສາວຕີໄປສະພານໄມ້ໄຜ່ເມືອງນອງເນາະ. ດົນແລ້ວບໍ່ໄດ້ໄປເມືອງນອງນີ້ພີ່ນ້ອງ ຊິພາສາວຕີຍ່າງເລາະສະພານໄມ້ໄຜ່ ແລ້ວກະບັນຍາກາດໝູ່ບ້ານດັ້ງເດີມເນາະ. ຊ່ວງນີ້ກະບ່າວໄທບ້ານນອກກະສະພານບຸນໃຫ້ຜູ້ໃຫຍ່ໃຈດີເນາະ ຢູ່ໃນໝູ່ບ້ານນີ້ແຫຼະພີ່ນ້ອງເອີຍເນາະ ເຮັດເຮືອນໃຫ້ຄອບຄົວພໍ່ຕາເນາະ ຜູ້ໃຫຍ່ໃຈດີຈາກເມືອງນອກເນາະ ກະເປັນຄົນລາວຢູ່ອາເມລິການີ້ແຫຼະເນາະ ເພິ່ນກະຍັງລຸໂຕນພີ່ນ້ອງປະຊາຊົນຄົນລາວເຮົາຄືເກົ່າເນາະ ເພິ່ນເຫັນແລ້ວກະລຸໂຕນຄອບຄົວທຸກຍາກ ຢາກເຮັດເຮືອນໃຫ້ເນາະ ແລ້ວກະເພິ່ນຝາກໃຫ້ບ່າວໄທບ້ານນອກເປັນຜູ້ສະພານບຸນໃຫ້ເນາະ ເບິ່ງແຍງໃຫ້ຄອບຄົວພໍ່ຕາເນາະ ເຮັດເຮືອນຫັ້ນລະພີ່ນ້ອງເນາະ ແລ້ວກະເປັນຄັ້ງແລກຂອງບ່າວໄທບ້ານນອກເນາະ ທີ່ຈະໄດ້ເຮັດເຮືອນເຮັດຊານໃຫ້ຄອບຄົວທຸກຍາກເນາະ ເປັນຄັ້ງແລກເລີຍຕັ້ງແຕ່ເຮັດຢູທູບມານີ້ເນາະພີ່ນ້ອງເນາະ. ຕອນນີ້ກໍມາສົ່ງສາວຕີຕັກນ້ຳເລີຍພີ່ນ້ອງເອີຍເນາະ ນີ້ ເພາະວ່າມັນໄກຈາກເຮືອນຈາກຊານແຮງເນາະ ກໍເລີຍວ່າຂີ່ລົດໄປສົ່ງລາວພີ່ນ້ອງເນາະ. ຖ້າຢູ່ມໍ່ໆ ກະຊິໃຫ້ລາວຍ່າງໄປເອງ ແຕ່ອັນນີ້ມັນຢູ່ໄກໂພດເນາະ ຢູ່ໃນປ່າເນາະ ກໍເລີຍໄປສົ່ງລາວພີ່ນ້ອງ. ກະມີຫຼາຍຄົນເນາະພີ່ນ້ອງເນາະ ຖາມຂ້ອຍຍັງບໍ່ເຊົາເນາະ ເລື່ອງສາວຕີກັບບ່າວໄທບ້ານນອກນີ້ ໄດ້ພໍ້ກັນຈັ່ງໃດເນາະ ໄດ້ມັກຮັກກັນຈັ່ງໃດພີ່ນ້ອງເນາະ. ຢ່າເວົ້າເຖາະ. ຂ້ອຍບໍ່ຢາກຊິເວົ້ານະພີ່ນ້ອງເອີຍເນາະ ຊ່ວງນັ້ນນະຂ້ອຍໜ້າຕາດີໆ ໜ້າຕາຫຼໍ່ເນາະ ສາວຕີນີ້ລະເຂົ້າມາຈີບຂ້ອຍເອງເດ້ພີ່ນ້ອງເນາະ. ຫຼໍ່ຍັງຄືຜີເປດ. ຂ້ອຍຍັງບໍ່ໄດ້ມັກລາວຈັກດີໃນຕອນນັ້ນເນາະ ເພາະວ່າລາວນັ້ນບໍ່ແມ່ນສະເປັກຂ້ອຍເລີຍເນາະ. ຂ້ອຍກະຈັກຊິວ່າຈັ່ງໃດເນາະ ເຫັນລາວທັກມາຕະຫຼອດເນາະ ກໍເລີຍຄິດລຸໂຕນສົງສານອີ່ຫຍັງປະມານນີ້ພີ່ນ້ອງເນາະ. ກໍເລີຍວ່າ ເອົ້າ ຈັ່ງໃດເຈົ້ານີ້ສົງໄສຄືຊິມັກຂ້ອຍແຮງເນາະ ກໍເລີຍວ່າ ກໍເລີຍເປັນແຟນກັນຈົນຮອດຊຸມື້ນີ້ລະພີ່ນ້ອງ. ຄວາມຈິງເນາະ. ບໍ່ແມ່ນ ໃຜເຊື່ອກໍເປັນໜ້າຄືແບບລະເອັກເນາະ. ນີ້ ເປັນໝໍ້ນ້ຳຊ່ຳນີ້ ລາວຍົກເອົາເອງເລີຍສາວຕີນະ ສະບາຍພີ່ນ້ອງ. ຂ້ອຍຢາກຊ່ອຍລາວ ລາວກໍບໍ່ໃຫ້ຊ່ອຍເນາະ. ນີ້ ໄຫວຢູ່ບໍ່ຄັບ? ໄຫວຢູ່ບໍ່ຄັບ? ໄປລະຮະ. ບໍ່ໄຫວ ຍັງຕັກຄູ່ມືເນາະ. ຄົນໜ້າຕາດີຢູ່ພີ່ນ້ອງເນາະ ແຕ່ຂັບລົດບໍ່ເປັນ. ເອົາ ຂັບ ຂັບໄດ້ຢູ່ບໍ່? ຄືຂະໜາດພີ່ນ້ອງ. ຄືຫຍັງວະ? ຄົນໜ້າຕາດີໆເນາະ ຂັບລົດມໍໄຊບໍ່ເປັນພີ່ນ້ອງ. ບໍ່ເປັນ. ສອນຈັ່ງໃດກໍບໍ່ໄດ້ເນາະ. ໂອ້ ບໍ່ຢາກຂັບຊື່ໆນະ ບໍ່ຢາກໂຊສະກິວ. ເມືອກ່ອນເດີທຸກຄົນ. ລອງສະຕາດເບິ່ງດູ ລອງຂັບເບິ່ງດູ. ຢ່າເຮັດເນາະ ຈັ່ງຊັ້ນ ດຽວແຂ້ວເຮົາຊິຫຼຸດ. ລອງຂັບເບິ່ງ ມາໃກ້ໆນີ້ ຮຽນເບິ່ງແຫຼະ. ບໍ່. ຄັນບໍ່ຮຽນກໍບໍ່ໄດ້ຈັກເທື່ອເດ້ນີ້ ບໍ່ໄດ້ເປັນຈັກເທື່ອເດ້. ບໍ່ເປັນ.